ເຄີຍມີຢູ່ບໍ່? ເຄີຍມີ. ເຄີຍມີຢູ່ເນາະ. ມັນເປັນຄວາມຮັກແບບພາສາໄວລຸ້ນພີ່ນ້ອງເອີຍ ພາສາໄວລຸ້ນນີ້ແຫຼະຮັກ ບາງທີເຂົາກໍ ພີ່ນ້ອງເອີຍ ເຮົາມາເຈີກັນອີກແລ້ວເນາະ ກັບທາງນ້ອງສາວເພິ່ນເນາະ ຜູ້ສາວລາວພີ່ນ້ອງເອີຍ ສາວລາວສາວໂສດນີ້ແຫຼະ ຄືນ້ອງບົວສອນ. ມື້ນີ້ກະບ່າວລາວກໍໄດ້ມີໂອກາດເຂົ້າມາທັກທາຍນ້ອງເພິ່ນອີກເທື່ອໜຶ່ງເນາະ. ເອົາ ສະບາຍດີນ້ອງ. ສະບາຍດີ. ມາເຈີກັນອີກເທື່ອໜຶ່ງ ພໍດີວ່າມື້ນີ້ເຮົາກໍມາທຳໜ້າທີ່ພີ່ນ້ອງເອີຍເນາະ ມາທຳພາລະກິດຫັ້ນແຫຼະ ຄືເປັນສະພານຮັກເນາະ ຫຼືວ່າສະພານບຸນໃຫ້ທາງຜູ້ໃຫຍ່ເພິ່ນນັ້ນແຫຼະ. ພໍດີວ່າເພິ່ນເຂົ້າມາເບິ່ງມາຊົມ ແລ້ວເພິ່ນເຫັນຄລິບເນາະ ເພິ່ນກໍເລີຍເກີດຄວາມແບບວ່າຖືກອົກຖືກໃຈ ຫຼືວ່າເອັນດູເມດຕາສົງສານນ້ອງເພິ່ນເນາະ ກໍເລີຍຝາກເງິນມາໃຫ້ນ້ອງເພິ່ນເນາະ ເປັນນ້ຳຈິດນ້ຳໃຈພີ່ນ້ອງເອີຍເນາະ. ເປັນຈຳນວນເງິນກໍ 500 ພີ່ນ້ອງເອີຍເນາະ. ສຳລັບຜູ້ໃຫຍ່ໃຈດີຄົນນີ້ກໍເພິ່ນຢູ່ທາງຝັ່ງໄທພຸ້ນລະເນາະ ເພິ່ນກໍເລີຍວ່າຢາກມາທ່ຽວຫຼິ້ນ ມາທ່ຽວຫາທາງນ້ອງບົວສອນເພິ່ນຢູ່ວ່າຊັ້ນເນາະ. ແຕ່ກໍທີ່ເຮົາເຂົ້າມາມື້ນັ້ນກໍຄືວ່າແຫຼະ ເພາະວ່າທາງນ້ອງເພິ່ນບໍ່ມີໂທລະສັບຫັ້ນນະ ກໍມີຄົນແບບວ່າຂໍຂໍ້ມູນການຕິດຕໍ່ນ້ອງມາຫຼາຍຢູ່ເດ້ ແຕ່ທາງໂຕແອດມິນນີ້ ຫຼືວ່າອ້າຍນີ້ກໍຈົນປັນຍາຄືກັນ ຈັກຊິຕິດຕໍ່ມາທາງໃດ ຈັກຊິຕິດຕໍ່ມາທາງໃດເນາະ. ມີແຕ່ລໍແບບຜູ້ໃຫຍ່ໃຈດີ ຫຼືວ່າໜຸ່ມໆໃຈສະປອດຫັ້ນແຫຼະພີ່ນ້ອງເອີຍ ທີ່ວ່າຊິຊັບພອດໂທລະສັບນ້ອງ ກໍຄືນ້ອງເວົ້າຫັ້ນແຫຼະວ່າ ຖ້າມີຄົນໃດຄົນໜຶ່ງທີ່ວ່າກ້າຊື້ໂທລະສັບໃຫ້ນ້ອງ ຫຼືວ່າຊັບພອດໂທລະສັບໃຫ້ນ້ອງ ນ້ອງຊິມັກເລີຍນ້ອງເນາະ. ແມ່ນ. ນ້ອງຊິມັກເລີຍ. ກໍບໍ່ວ່າຫຼາຍເນາະ ເອົາເງິນໃຫ້ນ້ອງເພິ່ນກ່ອນ. ອັນນີ້ເປັນຈຳນວນເງິນ ອ່ະ ນ້ອງ ຂອບໃຈເດີ. ໂດຍ ເຮົາແລກເປັນເງິນກີບມາພີ່ນ້ອງເອີຍເນາະ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນວ່າໃຫ້ແລກເປັນເງິນກີບມາໃຫ້ນ້ອງເດີວ່າຊັ້ນ ກໍເລີຍແລກມາໃຫ້ເນາະ. ອັນນີ້ກໍໜ້າຊິເປັນຄັ້ງແລກຂອງນ້ອງເພິ່ນເນາະ ທີ່ວ່າໄດ້ຮັບ ແລ້ວກໍໄດ້ເງິນຈາກຜູ້ໃຫຍ່ໃຈດີເນາະ. ແມ່ນ. ຄິດວ່າຊິໄດ້ຢູ່ບໍ່ນ້ອງບົວສອນ? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້ເລີຍ. ແມ່ນ. ບໍ່ຄິດເລີຍເນາະ. ແມ່ນ. ເຈົ້າຊິໄດ້ຫຼາຍກວ່ານີ້ໃດ໋ ເຈົ້າຍັງຊິໄດ້ຫຼາຍກວ່ານີ້ ຄັນເຈົ້າຊິເອົາໃດ໋ ເພິ່ນຊິໃຫ້ຫຼາຍກວ່ານີ້. ແລະເຈົ້າຂອງເງິນເພິ່ນກໍວ່າຢາກມາທ່ຽວຫຼິ້ນ ແລ້ວກໍຢາກມາທ່ຽວຫາທາງນ້ອງ ນ້ອງຊິສະດວກໃຫ້ເພິ່ນມາບໍ່? ມາໄດ້. ມາໄດ້ເນາະ. ແມ່ນ. ເພິ່ນຊິເອົາລົດສ່ວນໂຕເພິ່ນມາພຸ້ນໃດ໋ ເພິ່ນມີລົດສ່ວນໂຕເດ້ ເພິ່ນຂັບມາໂລດ ເພິ່ນເຄີຍມາລາວຢູ່ຫັ້ນນະພີ່ນ້ອງເອີຍ. ເພິ່ນເອົາລົດສ່ວນໂຕເພິ່ນມາເລີຍ. ສຳລັບໜຸ່ມໃຫຍ່ໃຈສະປອດຄົນນີ້ກໍດີ ເພິ່ນກໍເປັນໜຸ່ມໂສດເນາະ ທີ່ວ່າບໍ່ມີຄອບຄົວແລ້ວເນາະ ລາວກໍຊິຢ່າຮ້າງກັບຄອບຄົວຫັ້ນແຫຼະ ເປັນໜຸ່ມໂສດໜຸ່ມໃຫຍ່ເນາະ ກໍມັກ ແລ້ວກໍຊື່ນຊອບ ແລ້ວກໍສົນອົກສົນໃຈສາວລາວຢູ່ເພິ່ນວ່າ ແຕ່ກໍທາງໂຕນ້ອງນີ້ກໍໜ້າສົງສານເພິ່ນວ່າ ຫຼັງຈາກທີ່ໄດ້ເບິ່ງຄລິບ ໄດ້ຊົມຄລິບມື້ນັ້ນ ກໍເຫັນສະພາບ ແລ້ວກໍຕາມທີ່ນ້ອງເວົ້າວ່າຢູ່ກັບພໍ່ ແລ້ວກໍຄືອ້າຍ ພວກອ້າຍໆນີ້ເຂົາກໍມີຄອບຄົວເບິດແລ້ວແມ່ນບໍ່? ແມ່ນ ມີຄອບຄົວເບິດແລ້ວ. ມີຄອບຄົວເບິດແລ້ວ ແຕ່ທາງໂຕນ້ອງກໍວ່າຢາກມີຄືກັນວ່າຊັ້ນ ແມ່ນ ແມ່ນບໍ່ນ້ອງ? ແມ່ນ. ຢາກມີຄືກັນເພິ່ນວ່າ ໝັ້ນໃຈບໍ່ນ້ອງວ່າຢາກມີຄືກັນນີ້? ໝັ້ນໃຈ. ໝັ້ນໃຈເນາະ. ກະມັນກະສຸດແລ້ວພີ່ນ້ອງເອີຍເນາະ ກະສຸດແລ້ວແຕ່ຈຸດປະສົງຂອງໃຜຂອງມັນນັ້ນແຫຼະ ສຸດແລ້ວແຕ່ຄວາມເພິ່ງພໍໃຈຂອງໃຜຂອງມັນ ເພາະວ່າຂອງມື້ນີ້ມັນຫ້າມກັນບໍ່ໄດ້ພີ່ນ້ອງເອີຍເນາະ. ພໍຮອດຍາມຮອດເວລາມັນແລ້ວ ມັນຊິໄປຫ້າມກັນ ຄົນມັນຢາກຊິໄປຫ້າມໃຫ້ເຂົາອົດຢູ່ອົດກິນມັນບໍ່ໄດ້ເດ້ ແມ່ນບໍ່ນ້ອງບົວສອນ? ແມ່ນ. ຄົນມັນຢາກໃຫ້ເຂົາກິນອີ່ຫຍັງປະມານນີ້ນະ ຊິໄປຫ້າມບໍ່ໄດ້ ບໍ່ແມ່ນແນວຫ້າມ. ແຕ່ເຮົາກໍບໍ່ໄດ້ໄປແບບວ່າແນວໃດ ໂຕເຮົາເອງກໍບໍ່ໄດ້ໄປແບບວ່າຊັກນຳເດີພີ່ນ້ອງເດີເນາະ ບໍ່ໄດ້ໄປແບບແນວໃດອອກຄຳຄິດຄຳເຫັນ ບໍ່ໄດ້ໄປແນະນຳໄປຊີ້ທາງໃຫ້ວ່າ ຕ້ອງເອົາແນວນັ້ນແນວນີ້ເດີ ບໍ່ ອັນນີ້ມັນກໍຂຶ້ນຢູ່ກັບຄົນສອງຄົນເນາະ ຂຶ້ນຢູ່ກັບໂຕຜູ້ກ່ຽວເອງຫັ້ນນະ. ເຮົາກໍມີແຕ່ທຳໜ້າທີ່ເປັນສື່ໃຫ້ເທົ່ານັ້ນເນາະ ຄືໃຫ້ຄົນສອງຄົນນີ້ໄດ້ມາຮູ້ຈັກກັນ ໄດ້ມາພົບພໍ້ກັນ ໄດ້ມາຮັກກັນ ໄດ້ມາສານຄວາມສຳພັນກັນເນາະ. ຄວາມສຳພັນນີ້ ຊິໜ້ອຍຫຼືຊິຫຼາຍ ມັນກໍຂຶ້ນຢູ່ກັບຄົນສອງຄົນນະ ວ່າເຂົ້າໃຈຕົງກັນບໍ່ ແຄ່ນັ້ນລະ. ວ່າເຂົາຮັບກັນໄດ້ບໍ່ຫັ້ນນະ ປະມານນັ້ນ. ແຕ່ວ່າໂຕນ້ອງເອງນີ້ກະເຄີຍມີຄວາມຮັກແລ້ວບໍ່? ເຄີຍມີຢູ່ບໍ່? ເຄີຍມີ. ເຄີຍມີຢູ່ເນາະ. ມັນເປັນຄວາມຮັກແບບພາສາໄວລຸ້ນພີ່ນ້ອງເອີຍ ພາສາໄວລຸ້ນນີ້ແຫຼະຮັກ. ບາງທີເຂົາກໍຮັກໄປຕາມໄວຂອງເຂົາຫັ້ນນະ ຮອດຍາມເລີກ ຍາມອັນນ່າ ແລ້ວກໍເລີກກັນໄປ ຜິດກັນ ຖຽງກັນ ເລີກກັນໄປ ອີ່ຫຍັງປະມານນີ້ແຫຼະ ແມ່ນບໍ່ນ້ອງ? ແມ່ນ. ແຕ່ທາງໂຕນ້ອງເອງນີ້ກໍຄືແບບບໍ່ຢາກຮຽນຕໍ່ແລ້ວແມ່ນບໍ່? ແມ່ນ. ມັນມີແນວນີ້ເດີນ້ອງບົວສອນ ສົມມຸດວ່າມີແບບໜຸ່ມໆນີ້ເພິ່ນມາຕົບມາແຕ່ງເນາະ ຫຼືວ່າມາໝັ້ນມາຂໍນ້ອງນີ້ ເຮັດຕາມຮີດຕາມຄອງລຽບຮ້ອຍແລ້ວ ເພິ່ນຢາກໄດ້ນ້ອງບາດນີ້ໄປຢູ່ນຳເພິ່ນແນວນີ້ນະ ໄປຢູ່ບ້ານຢູ່ເມືອງເພິ່ນແນວນີ້ ນ້ອງຊິກ້າໄປບໍ່? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ຍັງບໍ່ໝັ້ນໃຈບໍ? ແມ່ນ. ບໍ່ຮູ້ຄືກັນເນາະວ່າພີ່ນ້ອງເອີຍ ອັນນີ້ກໍຕ້ອງຂຶ້ນຢູ່ກັບ ເຂົາຮຽກວ່າຂຶ້ນຢູ່ກັບເຫດການຈິງກ່ອນພີ່ນ້ອງເອີຍເນາະ ຫຼືວ່າຕ້ອງເວົ້າ ແລ້ວກໍປຶກສາກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຄືພໍ່ ແລ້ວກໍຍາດພີ່ນ້ອງກ່ອນຫັ້ນນະ. ເພາະວ່າຖ້າສົມມຸດວ່າເພິ່ນມາໝັ້ນມາໝາຍນ້ອງນີ້ ມັນຖ້າຮອດຈຸດນັ້ນແລ້ວ ເພິ່ນກໍຕ້ອງຮອດຜູ້ຫຼັກຜູ້ໃຫຍ່ຂອງນ້ອງຄືກັນ. ບໍ່ແມ່ນວ່າເພິ່ນຊິມາແລ້ວເພິ່ນຊິຈັບຂຶ້ນລົດໄປໂລດ ບໍ່ແມ່ນດອກ. ມັນກໍຕ້ອງຜ່ານຜູ້ຫຼັກຜູ້ໃຫຍ່ເພິ່ນຮັບຮູ້ນຳຫັ້ນນະ. ແຕ່ວ່າທາງໂຕນ້ອງນີ້ກະບໍ່ໄດ້ຂ້ອງໄດ້ຄາຫຍັງບໍ່ ຖ້າເກີດວ່າເພິ່ນຊິມາທ່ຽວມາຢາມ? ບໍ່. ມາໄດ້ເນາະ? ມາໄດ້. ມາໄດ້ເພິ່ນວ່າພີ່ນ້ອງເອີຍ. ແມ່ນ. ໂອເຄເດີພີ່ນ້ອງເດີ ອັນນີ້ກໍຖ້າເບິ່ງຖ້າຊົມເນາະ ຖ້າລຸ້ນໄປນຳກັນເນາະ ວ່າຄົນຊິມານະຫານ້ອງເພິ່ນເນາະ ຊິຮູບຮ່າງໜ້າຕາເປັນຈັ່ງໃດ ອັນນີ້ກະຖ້າເບິ່ງໄປນຳກັນ. ແລະເຮົາກໍຍັງບໍ່ຮູ້ເນາະວ່າເພິ່ນຊິໃຫ້ເຮົານີ້ສຳພາດອອກສື່ບໍ່ຫັ້ນນະ ອັນນີ້ກໍຍັງບໍ່ຮູ້ເນາະ. ບາງຄົນເພິ່ນກໍບໍ່ສະດວກເດ້ ເພິ່ນກໍບໍ່ສະດວກໃຫ້ຢາກອອກສື່ ແບບວ່າອາຍເພິ່ນວ່າ ອາຍຄູ່ອາຍຄົນ ເວລາທີ່ແບບວ່າບໍ່ສົມຫວັງມາແລ້ວເພິ່ນອາຍ ເພິ່ນວ່າຢ້ານໝູ່ຄູ່ຫຍອກລໍ້ຫຍັງປະມານນີ້. ອັນນີ້ເຮົາກໍເຫັນໃຈພີ່ນ້ອງເອີຍເນາະ ເຮົາກໍເຫັນໃຈຄືກັນ ແຕ່ກໍອີງຕາມແບບຄວາມເພິ່ງພໍໃຈຂອງ FC ຄືກັນໃດເນາະ. ຄັນວ່າເພິ່ນໃຫ້ຖ່າຍເຮົາກໍຖ່າຍ ເພິ່ນວ່າບໍ່ໃຫ້ຖ່າຍເຮົາກໍບໍ່ຖ່າຍ ກໍເຂົ້າໃຈກັນຫັ້ນນະພີ່ນ້ອງເອີຍ. ກ່ອນຊິໄປຊິມາກໍຕ້ອງຕົກລົງກັນ ແບບເວົ້າກັນໃຫ້ເຂົ້າໃຈກ່ອນຫັ້ນນະ. ຄັນວ່າຄົນທີ່ເຂົາໃຫ້ຖ່າຍນີ້ຄືເຂົາບໍ່ມີຫຍັງທີ່ຈະປິດບັງ ເຂົາພ້ອມຢູ່ແລ້ວ ພ້ອມຊິບວກຫັ້ນນະ ຊິມາແບບໃດກໍບວກໄວ້ກ່ອນໂລດ ແບບບໍ່ຢ້ານຫັ້ນນະ. ໂຕນ້ອງເດ້ ຖ້າສົມມຸດວ່າມີ FC ມາຫານີ້ ຊິໃຫຍ່ຊິນ້ອຍ ຊິເຖົ້າຊິແກ່ສ່ຳໃດ ນ້ອງຊິໃຫ້ຖ່າຍບໍ່ ໃຫ້ສຳພາດບໍ່? ໄດ້. ໄດ້ເນາະ? ແມ່ນ. ໄດ້ຄືກັນ. ແຕ່ໂຕນ້ອງວ່າໄດ້ພີ່ນ້ອງເອີຍເນາະ ຊິມາແບບໃດກໍໄດ້ວ່າຊັ້ນ ຂໍໃຫ້ມາເປັນໂຕຄົນເນາະ. ມື້ນີ້ກິນເຂົ້າກັບຫຍັງເນາະ? ກິນເຂົ້າກັບຂົ້ວໄຂ່. ຫື? ຂົ້ວໄຂ່. ຂົ້ວໄຂ່. ໂອ້ຍ ເປັນຕາຊິບໍ່ມີເຫື່ອມີແຮງແທ້. ແຕ່ລະມື້ນະ ໄດ້ກິນຊີ້ນກິນປານຳເຂົາຢູ່ບໍ່? ໄດ້ກິນ. ກິນຢູ່ເນາະ. ນ້ອງນອນຈັກໂມງ ນ້ອງອັນບົວສອນ? ນອນ ປົກກະຕິນະ 8 9 ໂມງ. ໂອ້ ເລີກວຽກມື້ກໍ 8 ໂມງແລ້ວ. ໂອ້ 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 ເລີກຢູ່ນີ້ນະ 8 ໂມງກາງຄືນບໍ່? ແມ່ນ. ຖືວ່າເກັບຮ້ານເດິກຢູ່ພີ່ນ້ອງເອີຍ. ກໍເມືອກັບເພິ່ນບໍ່? ແມ່ນ. ເວລາມາຍາມມື້ເຊົ້າໄດ້ມາຈັກໂມງ? ມາປະມານ 7 8 ໂມງ. 7 8 ໂມງເຊົ້າ? ແມ່ນ. ໂອ້ ຕອນເຊົ້າເດ້ນ້ອງຕື່ນຈັກໂມງ? ຕື່ນ 5 ໂມງ. ຕື່ນເອງບໍ່ ຫຼືວ່າພໍ່ປຸກ? ຕື່ນເອງ ເມືອນອນເຮືອນເອື້ອຍ. ໂອ້ ກໍສະແດງວ່າມີຄວາມຮັບຜິດຊອບຢູ່ເນາະ. ແມ່ນ. ພໍຮອດເວລາຕື່ນເຮົາກໍຕື່ນຫັ້ນນະພີ່ນ້ອງເອີຍ. ນ້ອງກໍມີຄວາມເປັນຜູ້ໃຫຍ່ຢູ່ ມີຄວາມຮັບຜິດຊອບໃນໜ້າທີ່ເຈົ້າຂອງເນາະ. ເມື່ອຍຢູ່ບໍ່ ຫຼືມ່ວນມາເຮັດວຽກຊ່ອຍ ມ່ວນແດ່. ເປັນຫຍັງກັບນ້ອງ? ເປັນຫຼານສາວບໍ່ ຫຼືເປັນຫຍັງ? ເປັນລູກປ້າ. ໂອ້ ເປັນເອື້ອຍເນາະ. ແມ່ນ. ເປັນລູກປ້າ ລູກປ້ານີ້ເອື້ອຍຂອງພໍ່ບໍ່? ເອື້ອຍຂອງແມ່. ໂອ້ ເອື້ອຍຂອງແມ່. ມີສັກເປັນເອື້ອຍຂອງນ້ອງຄົນນີ້ກໍດີເນາະ. ແມ່ນ. ພີ່ນ້ອງເອີຍເນາະ ຈັ່ງໃດກໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ທີ່ວ່າໃຫ້ທາງເຮົານີ້ແຫຼະເປັນສື່ເນາະ ເປັນສະພານຮັກສະພານບຸນໃຫ້. ກໍຂໍໃຫ້ເພິ່ນຢູ່ດີມີແຮງ ພີ່ນ້ອງເອີຍ ສົມຮັກສົມຫວັງທັງສອງຄົນນັ້ນແຫຼະເນາະ. ຄັນວ່າຊິເປັນແບບວ່າແນວໃດກໍ ເຂົາຮຽກວ່າບຸນວາສະໜາ ບຸນນຳພາໃຫ້ມາເຈີກັນກໍໄດ້ເນາະ. ຂໍໃຫ້ເພິ່ນສົມຮັກສົມຫວັງຫັ້ນແຫຼະ ໄດ້ເຈີແຕ່ຄົນທີ່ດີ ແລ້ວກໍຈິງຈັງຈິງໃຈ. ນ້ອງກໍຢາກເຈີຄົນດີໆຢູ່ບໍ່? ຢາກເຈີ. ຄົນທີ່ມາດູແລ ແລ້ວກໍຊັບພອດນ້ອງໄດ້ເນາະ. ແມ່ນ. ໃຫ້ຊີວິດການເປັນຢູ່ຂອງນ້ອງດີຂຶ້ນ ຊື້ລົດໃຫ້ຂີ່ ຊື້ໂທລະສັບໃຫ້ໃຊ້ ຊື້ທອງໃຫ້ໃສ່ ຫຍັງປະມານນີ້ຫັ້ນນະ. ຢາກໃສ່ສ້ອຍທອງຢູ່ບໍ່ນ້ອງ? ຢາກໃສ່. ດຽວຊິໄດ້ໃສ່ຢູ່ດອກ ດຽວເພິ່ນຊິຊື້ໃຫ້ໃສ່ຢູ່ດອກ. ຄັນນ້ອງນັ້ນຮັບເພິ່ນໄດ້ຫັ້ນນະ ເພິ່ນກໍຊິຊື້ໃຫ້ເບິດນັ້ນລະ. ໂອເຄເດີພີ່ນ້ອງເດີ ກໍຊິໄດ້ຈົບຄລິບເນາະ. ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍເນາະ. ກໍຊິບໍ່ຫຼາຍຫາກແລ້ວ ມັນຊິຍືດຊິຍາວເນາະ. ເອົາ ສະບາຍດີນ້ອງ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ.